国家ทีมนี้นะ ทีมไหน ทีมสีฟ้าเนี่ย โอ้ ฉัน国家ทีมนี้จะได้ชนะ ແມ່ ໂອ້ໂຫ ອີກຄັນແມ່ປານນັ້ນນະ. ອ້າວ ໜ້ອຍມາສອງລູກນີ້ ເຮັດດູແລ້ວ. ມັນເກືອບບໍ່ທຳມະດາເນາະ. ກາງ ກາງ ກາງຄັບ. ເອົາ ສົມບັດ. ງາມທີ່ສຸດ. ເອົ້າ ຟາວອີກແລ້ວ. ໄປ ໄປ ຊວນ. ຕັ້ງໃຈເນາະ. ເຂົາຍົນມາເປີດ ຍົນບໍ່ມາເປີດ ມື້ລະວັນຈັນ ແຕ່ເຊົ້າກໍເປີດຢູ່ເນາະ ເປີດ ເຂົາກຽມເຄື່ອງ ກຽມເຄື່ອງຊິອອກໄປ. ແຕ່ເຊົ້າເອົາກໍໄດ້ຕິ 7 ໂມງ 8 ໂມງ 7 ໂມງແມ່ນເຂົາໄປແລ້ວນີ້ 7 ໂມງເຂົາໄປແລ້ວ 7 ໂມງ 8 ໂມງເຂົາໄປແລ້ວ. ໂອ້ ແມ່ນ ເຈົ້າທີມຫົວຈະໄດ້ຕິດບານນະ. ມັນຕົກໄປ. ຍັງຊອກເສຍບາບາ. ເຮີ້ຍ ເອົາມາ. ບີບ ບີບ ບີບ. ມີມຸມຢູ່ນະ ສຸກຈະໄປທາງນີ້ ອອກໄປ ອອກໄປ ຍິງ ຍິງນະ. ເອົາໄປ ປ້າ ອຸ້ຍ. ດຽວຊື້ບໍ່ເປັນຫຍັງນະ. ໂອ້ ສຸກເດ້. ຍ້ອນມີສຽງລູກ. ຄູ່ນີ້ກໍເນາະ ຄັກເນາະ ມັນເລີຍເນາະ. ຜົນການຊິງຊະນະເລີດ ໜອງຂຽວສາມາດເອົາຊະນະເຊເວັນອັບ 2 ປະຕູຕໍ່ 1 ເຊິ່ງເຮັດໃຫ້ໜອງຂຽວເປັນແຊ້ມໃນຄັ້ງນີ້.